ນານມາແລ້ວຢູ່ບ້ານທ່າງ່ອນ ຍັງມີສອງສ່ຽວຄູ່ໜຶ່ງ ຊື່ທ້າວປັອບກັບທ້າວມັນນີ. ທ້າວປັອບນີ້ເປັນຄົນມັກໂລບ, ສ່ວນທ້າວມັນນີນີ້ເປັນຄົນຢ້ານລື່ນ. ຄັນທ້າວປັອບໄດ້ໜຶ່ງ, ທ້າວມັນນີມັນຕ້ອງໄດ້ສອງ, ເປັນຄົນຢ້ານລື່ນກັນຫັ້ນນະ. ໝົດໝູ່ບ້ານນີ້ບໍ່ມີຄົນຢາກລົບນຳ ຍ້ອນນິໄສບໍ່ດີ. ຢູ່ມາມື້ໜຶ່ງ ທ້າວປັອບໄດ້ຍິນຂ່າວວ່າຢູ່ກ້ອງຂົວທ່າງ່ອນມີຕົ້ນໄມ້ໃຫຍ່ຕົ້ນໜຶ່ງ ແລ້ວກະມີເທວະດາມາສະຖິດຢູ່ຕົງນັ້ນຫັ້ນເນາະ. ຊາວບ້ານແຕ່ລະຄົນກໍໄປຂໍເລກຂໍເບີ ຖືກເລກຖືກເບີ ລ່ຳລວຍ ມີເງິນມີທອງ. ເນື່ອງຈາກທ້າວປັອບນີ້ເປັນຄົນຂີ້ໂລບນະ ເພິ່ນກໍເລີຍວ່າຄິດ ໂອ້ ຊິໄປຂໍເລກຂໍເບີ ໄປຂໍເງິນຂໍຄຳນຳເທວະດາ. ຍ່າງໄປແຕ່ເຊົ້າ ລັກໄປແຕ່ເຊົ້າ ຕື່ນແຕ່ເຊົ້າໄປ ຢ້ານທ້າວມັນນີໄດ້ຍິນລະຊິໄປນຳຫັ້ນນະ. ແລະແລ້ວມື້ນີ້ກໍມາຮອດ ມື້ທີ່ຂ້ອຍຈະລວຍ ຂ້ອຍຊິມີເງິນ ຂ້ອຍຊິມີທອງ. ທ້າວປັອບກະເວົ້າໄປຍິ້ມໄປ. ພໍມາຮອດຕົ້ນໄມ້ໃຫຍ່ຢູ່ກ້ອງຂົວທ່າງ່ອນ ທ້າວປັອບກະລົງກົ້ມກາບເທວະດາອົງນັ້ນເນາະ ພ້ອມທັງຂໍພອນ. ສາທຸເດີ ເທວະດາຜູ້ຍິ່ງໃຫຍ່ ຂ້ານ້ອຍມາຂໍເລກຂໍເບີ ມາຂໍໂຊກຂໍລາບ ຂໍໃຫ້ຂ້ານ້ອຍລ່ຳລວຍ ມີເງິນມີທອງ ລ່ຳລວຍກວ່າຜູ້ໃດຢູ່ແຖວບ້ານທ່າງ່ອນ. ພໍກ່າວຈົບແລ້ວເນາະ ທ້າວປັອບກະໄດ້ກົ້ມກາບລາເທວະດາ ຍ່າງກັບເມືອເຮືອນ. ພໍມາຮອດເຮືອນເນາະ ທ້າວປັອບກໍໄດ້ຕົກຕະລຶງນະ ອຶ້ງກັບເງິນຄຳກຳແກ້ວ ແກ້ວແຫວນເງິນທອງທີ່ກອງຢູ່ຕົງໜ້າເຕັມເລີຍ. ວ້າວ ນີ້ເທວະດາປະທານພອນໃຫ້ຂ້ອຍແທ້ໆລະບໍນີ້? ເຢ້ ຂ້ອຍຊິລວຍແລ້ວ. ແລະແລ້ວນາທີນັ້ນກະທ້າວມັນນີ ເຊິ່ງເປັນເພື່ອນຄົນດຽວຂອງທ້າວປັອບ ກໍໄດ້ມາຫາ ເພື່ອວ່າຈະຊວນທ້າວປັອບໄປຫາສາວສະແລນແຕນບ້ານໂນນສະອາດ. ແຕ່ທ້າວມັນນີກໍຕ້ອງຕົກໃຈເນາະ ກັບເຫັນເງິນຂອງທ້າວປັອບເຕັມໄປໃນເຮືອນ ເຕັມມີແຕ່ເງິນ. ທ້າວມັນນີກໍສົງໄສເນາະວ່າ ບັກນີ້ມັນເອົາເງິນມາແຕ່ໃສວະ? ວ່າຂາຍລົດກໍຄືວ່າຂາຍນຳກັນນາ ວ່າກໍຄືບໍ່ໄດ້ສ່ຳນີ້ເນາະ. ມັນກໍຄິດຢູ່ເດ້ ທ້າວມັນນີກໍໄດ້. ເຈົ້າເອົາເງິນມາແຕ່ໃສ ຄືຫຼາຍແທ້ເພື່ອນລັກເອີຍ? ມັນນີກໍຖາມດ້ວຍຄວາມສົງໄສວ່າ ບັກປັອບມັນເອົາເງິນມາແຕ່ໃສ ກໍໄດ້ເງິນຫຼາຍແທ້? ອ້າວ ມັນກໍເງິນຄ່າຄອມຂາຍລົດຫັ້ນເດ ເງິນຂ້ອຍເດ້ ເຈົ້າບໍ່ກ່ຽວ. ຫາ ເງິນຄ່າຄອມຕິ? ຄືຫຼາຍແທ້ ຫຼືວ່າເຈົ້າໄປລັກຂອງຜູ້ໃດມາ? ບໍ່ແມ່ນໃດ໋ ຂ້ອຍບໍ່ໄດ້ລັກໃດ໋ ຂ້ອຍໄປຂໍນຳເທວະດາຢູ່ກ້ອງຕົ້ນໄມ້ໃຫຍ່ ກ້ອງຂົວທ່າງ່ອນຫັ້ນເດ. ພໍລຶກໆແລ້ວ ທ້າວປັອບເອງກໍຢ້ານຄົນອື່ນສົງໄສວ່າ ໂຕເອງຫັ້ນໄປລັກເງິນຂອງຄົນອື່ນມາ. ເມື່ອມັນນີໄດ້ຍິນແນວນັ້ນແລ້ວກໍຍິ້ມໃນໃຈ ແລ້ວກໍຄວາມຢ້ານລື່ນຂອງມັນນີເອງກໍເຮັດໃຫ້ມັນນີຄິດໄດ້ຂຶ້ນມາວ່າ ໂອ້ ມີວຽກເດ້ ຂ້ອຍຊິຟ້າວໄປວຽກນອກໜ້ອຍໜຶ່ງ. ທີ່ຈິງແລ້ວຈຸດໝາຍປາຍທາງຂອງມັນນີເອງກໍແມ່ນຊິມຸ່ງໜ້າໄປຫາຕົ້ນໄມ້ໃຫຍ່ຢູ່ກ້ອງຂົວທ່າງ່ອນ ເພື່ອໄປຂໍໂຊກຂໍລາບໃຫ້ມັນຄືກັບທ້າວປັອບເອງ ໂດຍທີ່ທ້າວປັອບເອງກໍບໍ່ໄດ້ເອະໃຈອີ່ຫຍັງເລີຍ. ພໍມາຮອດຕົ້ນໄມ້ກ້ອງຂົວທ່າງ່ອນ ແລ້ວກໍກົ້ມກາບ ແລ້ວກໍຂໍພອນກັບເທວະດາ. ທ່ານເທວະດາເອີຍ, ຂ້ອຍເປັນເພື່ອນກັບທ້າວປັອບ ຄົນທີ່ທ່ານມອບເງິນມອບທອງໃຫ້ກັບເຂົາ. ເຈົ້າຕ້ອງການສິ່ງໃດຈົ່ງຂໍມາໄດ້ເລີຍ. ທ່ານເທວະດາເອີຍ, ຂ້ອຍເປັນໝູ່ກັບທ້າວປັອບ, ທ້າວປັອບໄດ້ຫຍັງ, ຂ້ອຍກໍຄວນຈະໄດ້ຫຼາຍກວ່າທ້າວປັອບເປັນສອງເທົ່າ, ແບບນີ້ຈະໄດ້ບໍ່ ທ່ານເທວະດາເອີຍ? ເອີ ຍ່ອມໄດ້ຢູ່ແລ້ວ. ຖ້າຫາກມີອີ່ຫຍັງເກີດຂຶ້ນກັບພວກເຈົ້າ, ນັ້ນກໍຂຶ້ນຢູ່ກັບຄວາມໂລບຂອງພວກເຈົ້ານັ້ນເອງເດີ. ນີ້ກະບໍ່ໄດ້ຮູ້ສຶກອີ່ຫຍັງ, ມີແຕ່ແອບຍິ້ມໃນໃຈເລິກໆ ແລ້ວກະກາບລາເທວະດາຍ່າງກັບ. ພໍມາຮອດເຮືອນແລ້ວ ມັນນີກະຮູ້ສຶກດີໃຈຫຼາຍ ເພາະວ່າສິ່ງທີ່ລາວຂໍຈະໄດ້ປະສົບຜົນສຳເລັດທຸກຢ່າງເນາະ. ລາວກໍໄດ້ເງິນໄດ້ຄຳຄູນສອງຈາກທ້າວປັອບມີ, ທ້າວປັອບມີສ່ຳໃດ ລາວກໍຊິມີຄູນສອງຂຶ້ນ. ຫຼັງຈາກນັ້ນເນາະ ທ້າວປັອບເອງກໍໄດ້ຍິນຂ່າວວ່າມັນນີມີຫຼາຍກວ່າຕົວເອງເປັນທົບເຄິ່ງ, ກໍເລີຍເຮັດໃຫ້ທ້າວປັອບນີ້ຢາກຄຽດແບບບໍ່ພໍໃຈ, ຈຶ່ງຄິດວ່າ ໂອ້ ລອບນີ້ເຮົາຊິໄປຂໍພອນນຳເທວະດາອີກເນາະ, ຊິຂໍເຮືອນເປັນເຮືອນຫຼັງໃຫຍ່ ໃຫ້ມັນໃຫຍ່ໄປເລີຍ. ແລ້ວກໍຍ່າງໄປຂໍພອນນຳເທວະດາອີກລອບໜຶ່ງ. ຫຼັງຈາກຂໍພອນແລ້ວ ເພິ່ນກໍຍ່າງກັບມາເຮືອນເພື່ອໄປເບິ່ງເຮືອນໂຕເອງ, ແລ້ວກໍເຫັນເຮືອນໂຕເອງຫຼັງໃຫຍ່ຂຶ້ນມາເນາະ, ກໍ ໂອ້ ດີໃຈຫຼາຍ, ກໍພູມໃຈກັບສິ່ງທີ່ຕົວເອງມີ ຕົວເອງໄດ້ເນາະ. ຫຼັງຈາກນັ້ນກໍຊິກັບໄປຫາທ້າວມັນນີເນາະ ເພື່ອໄປເຍີ້ຍທ້າວມັນນີວ່າຕົວເອງມີເຮືອນຫຼັງໃຫຍ່ຫຼັງງາມ. ພໍມາຮອດເຮືອນທ້າວມັນນີແລ້ວ ໂອ້ ຕົກໃຈເລີຍບັດນີ້, ເຫັນເຮືອນທ້າວມານີມີເຮືອນຫຼັງໃຫຍ່ຄືຂອງຕົວເອງເລີຍ ແລ້ວກະມີທັງວ່າສອງຫຼັງ. ເມື່ອເຫັນເປັນແນວນັ້ນແລ້ວ ທ້າວປັອບຈຶ່ງຄິດອອກໄດ້ວ່າ ທ້າວມານີເປັນຄົນຂີ້ອິດສາ ເປັນຄົນມັກຢ້ານລື່ນຄົນອື່ນ. ຄັນເມື່ອທ້າວປັອບມີໜຶ່ງ ທ້າວມານີກໍຕ້ອງມີສອງ. ທ້າວມານີກໍຈະມັກມີຫຍັງລື່ນກັນຕະຫຼອດ. ເພື່ອນ ເຈົ້າໄປຂໍເຮືອນໃໝ່ນຳເທວະດາອີກບໍ່? ອ້າວ ເຈົ້າຄືຮູ້ວ່າຂ້ອຍໄປຂໍ? ກະຂ້ອຍໄປຂໍນຳເທວະດາຄືກັນ. ຂ້ອຍຂໍນຳເທວະດາວ່າ ຖ້າຫາກເຈົ້າຂໍສິ່ງໃດ ຂ້ອຍຈະໄດ້ສິ່ງນັ້ນ ລື່ນເຈົ້າສອງເທົ່າ. ເຈົ້າເບິ່ງແມ້ນີ້ ເຮືອນຂ້ອຍສອງຫຼັງ ຫຼັງບັກໃຫຍ່ນີ້. ແລ້ວທ້າວມານີກໍໄດ້ຫົວເຍາະເຍີ້ຍທ້າວປັອບ ຫົວແບບສະໃຈກັນເລີຍ. ພໍທ້າວປັອບເຫັນທ້າວມານີຫົວເຍາະເຍີ້ຍ ກໍຮູ້ສຶກຄຽດ ແລ້ວກະໂມໂຫຂຶ້ນຢ່າງແຮງ. ທ້າວປັອບເອງກໍໂມໂຫຈົນເລືອດຂຶ້ນໜ້າ ແລ້ວກະຄິດຫຍັງເລີຍ ຊ່ວງນັ້ນຫັ້ນກໍເລີຍບໍ່ໄດ້ທັນຄິດອີ່ຫຍັງຫຼາຍ ກໍເລີຍແລ່ນໄປຂໍພອນນຳເທວະດາອີກຄັ້ງໜຶ່ງ. ທ່ານເທວະດາ, ຂ້ອຍຂໍໃຫ້ຂາຂອງຂ້ອຍມັນເຫຼືອແຄ່ຂ້າງດຽວ. ແຕ່ຂ້ອຍຊິໃຫ້ພອນເຈົ້າ ຄັ້ງນີ້ເປັນຄັ້ງສຸດທ້າຍແລ້ວ. ຕໍ່ໄປເຈົ້າກໍຊິບໍ່ເຫັນຂ້ອຍຢູ່ນີ້ອີກແລ້ວ. ກໍຫຼັງຈາກທີ່ເທວະດາໃຫ້ພອນແລ້ວ ກໍເທວະດາກໍຫາຍຕົວໄປ ແລ້ວກະສົມດັ່ງໃຈປາດຖະໜາເນາະ. ທ້າວປັອບເອງກະເຫຼືອຂາຢູ່ຂ້າງດຽວ ແລ້ວທ້າວປັອບກະແລ່ນກັບມາເຮືອນເນາະ ແລ່ນເພື່ອເຂົ້າມາຫາທ້າວມານີຢູ່ເຮືອນ ເພື່ອກັບມາເຍາະເຍີ້ຍມານີຢູ່ເຮືອນ. ເປັນຈັ່ງໃດລະ? ມັກຢ້ານລື່ນຂ້ອຍຫຼາຍ. ຕໍ່ໄປບໍ່ຕ້ອງຍ່າງໄປໃສມາໃສແລ້ວເຈົ້າ. ເຮັດຫຍັງລົງໄປນີ້? ຂາຂ້ອຍ ເອີຍ ຂາຂ້ອຍ. ຫຼັງຈາກນັ້ນທັງສອງຄົນ ທ້າວປັອບກັບທ້າວມານີກະໃຊ້ຊີວິດຢ່າງລຳບາກ ເຖິງແມ່ນວ່າຈະມີເງິນເນາະ ມີເຮືອນຫຼັງໃຫຍ່. ສິ່ງທີ່ໂຫດຮ້າຍໄປກວ່ານັ້ນເນາະ ທັງສອງຄົນເອງກະຖືກໂຈນປຸ້ນ ໂຈນຂຶ້ນເຮືອນ ປຸ້ນເອົາເງິນເອົາຄຳ ຊັບສິນເງິນທອງທີ່ຫາມາໄດ້ຫັ້ນເນາະ ທີ່ເຮັດໃຫ້ສອງຄົນຫັ້ນກໍບໍ່ສາມາດຊ່ວຍເຫຼືອໂຕເອງໄດ້. ແລະແລ້ວສຸດທ້າຍເນາະ ທັງສອງຄົນເອງກະກັບມາເປັນຂໍທານ ໄດ້ມາເປັນຂໍທານ ຂໍເງິນຂໍເຂົ້າຄົນອື່ນກິນ. ຄວາມໂລບ ຄວາມອິດສາ ເຮັດໃຫ້ເຂົາສອງຄົນນັ້ນຂາດສະຕິເນາະ ເຮັດໃຫ້ເຂົາຕ້ອງໄດ້ມາຈົບໃນສະພາບແບບນີ້. ຄວາມໂລບ ແລະ ຄວາມອິດສາຈະເປັນເສັ້ນທາງພາໄປສູ່ຄວາມວິບັດ. ຝາກກົດໄລກົດແຊແດ່ເດີ້.